ມີໂອກາດມາເຊໂນເນາະພີ່ນ້ອງ ກໍເລີຍຈະມາເຂົ້າເຊເວັ່ນ ເຊເວັ່ນປະເທດໄທເນາະພີ່ນ້ອງເນາະ. ພື້ນທີ່ເພິ່ນກໍກວ້າງໆເລີຍ. ພໍເຫັນເຊເວັ່ນກໍຄິດຮອດປະເທດໄທເນາະພີ່ນ້ອງ. ດຽວເຮົາຈະໄປເບິ່ງລາຄາມັນເນາະ ວ່າ ໄປເບິ່ງລາຄາຂອງເພິ່ນເນາະ ວ່າຈະແພງຫຼືແນວໃດເນາະພີ່ນ້ອງ ວ່າລາຄາຈະຫຼຸດ ລາຄາມັນຈະຕ່າງ ລາຄາຂອງຈະຕ່າງຈາກປະເທດໄທບໍ່ເນາະພີ່ນ້ອງ. ໄປກັນເລີຍ. ເຂົ້າມາແລ້ວ. ການຈັດລຽງຂອງເພິ່ນກໍເປັນລະບຽບເນາະພີ່ນ້ອງເນາະ ຄ້າຍໆກັບຢູ່ໄທເລີຍ. ນີ້ ພໍເຂົ້າມາແລ້ວກະມີຄວາມຮູ້ສຶກຄິດຮອດປະເທດໄທແໝພີ່ນ້ອງ. ນີ້ຂອງເພິ່ນ ອັນນີ້ລາຄາເທົ່າໃດ? ສິນຄ້າຂາຍດີ. 16,000 ພີ່ນ້ອງ ຖົງລະ 16,000 ຖືກກວ່າ ເອີຍ ບໍ່ແມ່ນ ແພງກວ່າອັນຮ້ານຄ້າຂ້າງນອກ 1,000 ເນາະພີ່ນ້ອງ. ຢູ່ຂ້າງນອກນະ 15,000 ເນາະພີ່ນ້ອງເນາະ. ແຕ່ຢູ່ປະເທດໄທນີ້ ໄອ້ຖົງແບບນີ້ນະ 20 ບາດເດ້ພີ່ນ້ອງ. ນີ້ ສາວຕຸກເຄີຍຊື້ກິນຢູ່ 20 ບາດ. ອັນນີ້ກະຮ້ານນ້ຳ ອັນນີ້ກະຕູ້ນ້ຳເນາະພີ່ນ້ອງເນາະ. ຄືຢູ່ໄທທຸກຢ່າງເລີຍພີ່ນ້ອງ ແບບວ່າບໍ່ແຕກຕ່າງອີ່ຫຍັງກັບຢູ່ໄທເລີຍ. ເພິ່ນກະຈັດລຽງຄືຢູ່ໄທ ການນຸ່ງຖືເສື້ອຜ້າເພິ່ນກະແບບເຊເວັ່ນຢູ່ໄທເລີຍເນາະພີ່ນ້ອງເນາະ. ການຈັດລຽງຂອງເພິ່ນກະເປັນລະບຽບຮຽບຮ້ອຍເນາະ. ອັນນີ້ 14,000. 14,000. ກະທິອັນນີ້ນະພີ່ນ້ອງ ຢູ່ເຊເວັ່ນ 25,000 ນີ້ ສ່ຳນີ້ ເນີ້ຍ ເປັນຂວດມັນນີ້ 25,000 ເຮີ້ຍ ບໍ່ແມ່ນ 26,000 26,000 ແໝພີ່ນ້ອງ ແພງເນາະ ແພງກວ່າຢູ່ຂ້າງນອກ. ຢູ່ຂ້າງນອກນະ ສາວຕຸກຊື້ນະ 17,000 ເອງເດ້ພີ່ນ້ອງ. ສາວຕຸກຊື້ຢູ່ພຸ້ນນະ ຢູ່ນອກນະ 17,000 ຢູ່ພີ້ແພງ. 20,000 ເຈົ້າຊື້ຢູ່ນອກເທົ່າໃດລະ? ຕອນຊື້ 18 15 ເນາະ 15,000 ເດ້ພີ່ນ້ອງ ເອີຍ 15,000 ເລີຍ 20,000 ເລີຍພີ່ນ້ອງ. ຢູ່ຂ້າງນອກກະ 15,000 ແພງກວ່າຢູ່ຂ້າງນອກ. ເສຍຄ່າເຊົ່າທີ່ ເຊົ່າທີ່ແພງກວ່າ ຂອງຂ້ອນຂ້າງແພງກວ່າຢູ່ຂ້າງນອກເດ້ພີ່ນ້ອງ. ເບິ່ງລາຄາເບຍ ໃສ່ເບຍ ໃສ່ເບຍໃສ່ ເພິ່ນບໍ່ໄດ້ເອົາແສງ ໃສ່ໂຊນນີ້ເນາະ ມັນກະມີຫຼາຍລາຄາ ເບຍລາວ ເອົາອັນນີ້ລະ ມັກແທ້ໃດຂອງມັນ ເທົ່າໃດລະ? ຫຶ? ໃສ? 17 ນະ 17 17,000 ໄດ້ໃສ? ໂຕໃດ? ເອີ 17,000 17,000 ແມ່ພີ່ນ້ອງ ຕີເປັນເງິນໄທກະປະມານ 26 ບາດເນາະພີ່ນ້ອງເນາະ. 26 ບາດ. ຊື້ M100 ໄປໃຫ້ອັນພໍ່ດອນກັບອັນກຳມະກອນດູ ໃນໃສ M100 ຂວດເທົ່າໃດ M100? ອໍ M100 ຂວດລະ 12 ແມ່ນພີ່ນ້ອງ ແມ່ນບໍ່? ເອົາຢູ່ບໍ່? ເອົາ M100 ໄປໃຫ້ບ່າວດອນກັບກຳມະກອນເນາະພີ່ນ້ອງເນາະ. ນີ້ເຂົາເຈົ້າເຮັດວຽກເມື່ອຍ ກິນນ້ຳເຢັນໆ ຈະມີແຮງ. ໄດ້ມາແລ້ວ ໂອ້ຍ ບ້າ ເກືອບຫຼຸດພີ່ນ້ອງເອີຍ. ນີ້ ຈັກພັນນະ ລືມລະ 12 ພັນພີ່ນ້ອງ. M100 M ສະແຕມແກ້ວ 12 ພັນ 12 ພັນພີ່ນ້ອງ. ໄປ ລະ 12 ພັນພີ່ນ້ອງ ຢູ່ເປັນເງິນໄທກະຕົກຢູ່ 18 ບາດເນາະພີ່ນ້ອງເນາະ ຂວດລະ 18 ບາດ. ສາວຕຸກກະບໍ່ຮູ້ວ່າຕອນນີ້ລາຄາເທົ່າໃດແລ້ວເນາະ ຢູ່ພຸ້ນ. ຕອນທີ່ສາວຕຸກຍັງຢູ່ນະ ຂວດແບບນີ້ນະ 12 ບາດເດ້. ອອກມາແລ້ວພີ່ນ້ອງ ໄດ້ M100 ສາມຂວດກັບອັນ ໄອ້ຂອງລູກສາວອີກອັນໜຶ່ງເນາະພີ່ນ້ອງເນາະ ເປັນເງິນ 47 ພັນເນາະພີ່ນ້ອງ. ຖ້າຫາກວ່າຄິດເປັນເງິນໄທກໍບໍ່ແພງນະພີ່ນ້ອງ ປະມານ 47 ບາດ ແຕ່ວ່າຢູ່ພີ້ນະ ເປັນເງິນລາວນີ້ແພງ ແພງພີ່ນ້ອງເອີຍ. ເພາະວ່າເງິນຢູ່ລາວນີ້ຫາຍາກນະພີ່ນ້ອງ ເພື່ອຊິໄດ້ແສນໜຶ່ງເນາະ. ເອົາ M100 ໄປໃຫ້ກຳມະກອນພີ່ນ້ອງ. ຮອດລົດແລ້ວພີ່ນ້ອງ ກໍຄືມາຈາກເລາະເຊເວັ່ນ ເຊເວັ່ນປະເທດໄທເນາະພີ່ນ້ອງເນາະ. ເຂົາເຈົ້າວ່າຄົນໄທເຂົາເຈົ້າມາລົງທຶນຢູ່ແຖວເຊໂນເນາະພີ່ນ້ອງ ກໍມີ ບໍ່ເຄີຍມາຈັກເທື່ອ. ມື້ນີ້ຖືໂອກາດກໍເລີຍເຂົ້າໄປເລາະເບິ່ງເນາະພີ່ນ້ອງ. ຂອງນີ້ຂ້ອນຂ້າງແພງ ແພງກວ່າຢູ່ຂ້າງນອກເນາະພີ່ນ້ອງເນາະ ແລ້ວກໍແພງກວ່າຢູ່ປະເທດໄທເນາະ. ໜ້າຊິເປັນນຳເຂົາເຈົ້າເຊົ່າທີ່ແພງຫຼືເປົ່າ ສາວຕຸກກໍບໍ່ຮູ້ເນາະ ແຕ່ວ່າຂອງນີ້ຖືວ່າແພງເລີຍພີ່ນ້ອງ. ອັນນີ້ກໍຄືການມາເລາະເຊເວັ່ນເນາະພີ່ນ້ອງເນາະ. ມື້ນີ້ກະສາວຕຸກກໍຈະຂໍຈົບຄລິບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ້ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນ Channel ແດ່ເດີ. ມື້ນີ້ກະສາວຕຸກກໍຈະຂໍໄປກ່ອນ. ສະບາຍດີ ສະຫວັດດີຄ່ະ.